ກຽມໂຕໃຫ້ພ້ອມ ເພາະຄວາມມັນກຳລັງຈະມາອີກຄັ້ງ ກັບເທດສະການທີ່ທຸກຄົນລໍຄອຍທີ່ສຸດແຫ່ງປີ ສະຫວັນສຸກສັນຫັນສາຄັ້ງທີ 6 5 ວັນເຕັມໆ ຕັ້ງແຕ່ວັນທີ 7 ຫາ 11 ມີນາ 2026 ທີ່ເຂດຕົວເມືອງເກົ່າສະຫວັນນະເຂດ. ພາຍໃນງານມີກິດຈະກຳຫຼາກຫຼາຍທີ່ໜ້າທ່ຽວຊົມ ແລະ ເພີດເພີນປະທັບໃຈ. ໃນຕອນເຊົ້າຈະມີພິທີທຳບຸນຕັກບາດຍາຄູ 108 ອົງ. ຕອນຄ່ຳຄືນທ່ານຈະໄດ້ພົບກັບຄອນເສີດຈາກສິລະປິນທີ່ມີຊື່ສຽງໂດ່ງດັງທັງພາຍໃນ ແລະ ຕ່າງປະເທດ, ໂຊນອາຫານແຊບໆຈາກຮ້ານຕ່າງໆທົ່ວນະຄອນໄກສອນ, ສິນຄ້າແຟຊັນ, ສິນຄ້າທ້ອງຖິ່ນ ແລະ ຜະລິດຕະພັນພື້ນບ້ານຈາກ 14 ເມືອງ ໜຶ່ງນະຄອນ, ໂຊນກິດຈະກຳ ການສະແດງສິລະປະວັນນະຄະດີ, ການຈຳລອງການແຕ່ງກາຍແບບຍ້ອນຍຸກ, ລຳວົງຍ້ອນຍຸກ, ຮັບຊົມການສະແດງໜັງປະຫຼັດຕື້, ການປະກວດອາຫານ, ການແຂ່ງຂັນກິລາເຈັດສະກີ, ກິລາບ້ານສົ່ງຫາດຊາຍ, ກິລາຍິງປືນ ແລະ ກິດຈະກຳການຫຼິ້ນເກມພື້ນບ້ານສຳລັບເດັກນ້ອຍ. ພິເສດ, ທ່ານຈະໄດ້ຊົມການສະແດງສິລະປະຈາກປະເທດຫວຽດນາມ, ພ້ອມລຸ້ນຮັບຂອງຂວັນລາງວັນ ແລະ ໂປຣໂມຊັນສຸດພິເສດຈາກບໍລິສັດ ແລະ ຫ້າງຮ້ານຕ່າງໆ. ນີ້ບໍ່ພຽງແຕ່ເປັນງານເທດສະການ, ແຕ່ນີ້ຄືພື້ນທີ່ແຫ່ງຮອຍຍິ້ມ, ພື້ນທີ່ແຫ່ງຄວາມສຸກ ແລະ ພື້ນທີ່ແຫ່ງຄວາມຊົງຈຳຂອງຄົນສະຫວັນ. ຢ່າລືມ ຊວນໝູ່, ຊວນຄອບຄົວ, ຊວນຄົນທີ່ທ່ານຮັກ, ແລ້ວມາສ້າງຄວາມຊົງຈຳທີ່ດີຮ່ວມກັນ. ແລ້ວພົບກັນທີ່ງານເທດສະການສະຫວັນສຸກສັນຫັນສາຄັ້ງທີ 6. ຢ່າລືມ, ຢ່າພາດ, ຄັ້ງໜຶ່ງໃນຊີວິດ, ຫາໂອກາດມາໃຫ້ໄດ້. ຕັ້ງແຕ່ວັນທີ 7 ຫາ 11 ມີນາ 2026 ທີ່ເຂດຕົວເມືອງເກົ່າ ສະຫວັນນະເຂດເດີເຮີ້ຍ.